ອ້ໂຫ ໂຣນັລໂດເຮັດໄດ້. ເກມນີ້ດຣາມາຊ້ອນດຣາມາ, ປະຕູເກດສວນຊະນະໂຄຣເອເຊຍໄປ 2 ປະຕູຕໍ່ 1 ແບບສຸດດຣາມາ ຊ້ອນດຣາມາ ຊ້ອນ ຊ້ອນ ຊ້ອນຂອງດຣາມາ, ລຸ້ນຈົນຍ່ຽວເຫ່ຍ ຈົນນາທີສຸດທ້າຍຂອງສຸດທ້າຍ. ເກມນີ້ເນາະ ພິກກັນໄປພິກກັນມາເນາະ, ໂຄຣເອເຊຍກະຍິງໄດ້ ແຕ່ວ່າກະລ້ຳໜ້າຖືກລິບປະຕູ, ປະຕູເກດກະຍິງໄດ້ ແຕ່ກະຖືກລິບປະຕູເນາະ. ໂຄຣເອເຊຍນຳໄປກ່ອນ 1 ປະຕູຕໍ່ 0 ຈາກເປລິຊິດ, ແລ້ວພໍບັກຈອຍໂຣນັລໂດລຸກຂຶ້ນມາຍິງຈຸດໂທດຕີສະເໝີເປັນ 1 ປະຕູຕໍ່ 1, ແລ້ວລາມອສເນາະ ລົງມາເປັນໂຕສຳຮອງເນາະ ມາຍິງ 90 ບວກ 2 ນາທີສຸດທ້າຍເນາະ ເຮັດໃຫ້ປະຕູເກດນຳໄປ 2 ປະຕູຕໍ່ 1, ແລ້ວໂຄຣເອເຊຍມາໄດ້ປະຕູສຸດມະຫາກາບດຣາມາເນາະ ຈາກນາທີ 90 ບວກ 12 ແຕ່ວ່າລູກນັ້ນລ້ຳໜ້າເນາະ, ໂຣນັລໂດພໍບັກຈອຍໜ້າຈົນເຫວີ. ກຳມະການໄປເບິ່ງ VAR ເນາະ ຕັດສິນວ່າເປັນລູກລ້ຳໜ້າ. ໂອ້ໂຫ ໜ້າມືເປັນຫຼັງຕີນເລີຍ, ຍິ້ມເປັນຍິ້ມ ເຂົ້າຮອບ 16 ທີມສຸດທ້າຍໄປເຈີກັບສະເປນ. ບອກເລີຍເກມນີ້ໂຄດຫ້າດາວ, ແລ້ວກໍພໍບັກຈອຍໂຣນັລໂດໄດ້ Man of the Match ເກມນີ້ໄປ. ທີມມັກຈະໄດ້ແຊ້ມໂລກນະ ມັນມັກຈະເປັນແບບນີ້ ກໍຄືເຂົ້າຮອບແບບດຣາມາ ເຂົ້າຮອບແບບຍາກໆ ເຂົ້າຮອບແບບຄຸກຄິກ. ຕິດຕາມໄປເບິ່ງວ່າພໍ່ບັກຈອຍໂຣນັລໂດຈະໄດ້ແຊ້ມໂລກຫຼືບໍ່. ບາຍບາຍ.